ໄດ້ແລ້ວເນາະ. ໄດ້ແລ້ວ ວ່າກໍໄດ້ແລ້ວ ໄດ້ແລ້ວ ນ້ຳໃສ່ລະເດັກນ້ອຍຫຼິ້ນ. ມາລ້າງໜ້າກ່ອນເນາະ. ເອົ້າ ໂອ້ ນີ້ແຫຼະ ນີ້ແຫຼະ. ຕາຍຄັກ ເປັນໄມ້ຊິລ້າງໜ້າບໍ່ຈັກມັນລະດັບ. ໂອເຄ ເອົາ ມັນກ່ຽວກັບອັນນີ້. ເມືອນຳບໍ່? ຊິເມືອນຳບໍ່? ເມືອຫຼິ້ນໄດ໋ ເອົາທາງເມືອນຳ. ບໍ່ ເມືອແລ້ວກໍຊ່າງເພິ່ນ ແຕ່ວ່າຂ້ອຍບໍ່ຢາກ. ເຈົ້າບໍ່ຢາກເມືອກ່ຽວເຂົ້າຊ່ອຍບໍ່? ກ່ຽວເປັນບໍ່ເຂົ້າ? ກ່ຽວເຂົ້າ. ແມ່ນ. ເລື່ອງເຮັດວຽກໄດ້. ເລື່ອງເຮັດວຽກກໍໄດ້. ໄດ້ ເນາະ. ເຄີຍກ່ຽວຢູ່ບໍ່ເຂົ້າ? ເຄີຍກ່ຽວຢູ່ບໍ່? ເຄີຍກິນຢູ່ບໍ່ນ້ຳເຢັນນີ້? ເວົ້າອີ່ຫຼີນີ້. ກໍນີ້ແຫຼະ ຍັງບໍ່ມີຫຍັງມາຝາກເພິ່ນເລີຍ. ບໍ່ເປັນຫຍັງນ້ອງເອີຍເນາະ ເຮົາກໍຄາວຽກຄາງານ. ເມືອກ່ອນເດີ. ໄດ້ ເມືອກ່ອນເດີ ວ່າເພິ່ນເມືອແລ້ວກໍ ບາຍບາຍ ບາຍບາຍ. ໄດ້ແລ້ວເນາະ. ໄດ້ແລ້ວ ວ່າກໍໄດ້ແລ້ວ ໄດ້ແລ້ວ ນີ້ ໂອ້ຍ. ນ້ຳໃນຖັງຄືບໍ່ພາກັນເປີດໄວ້ລະ? ນ້ຳໃນຖັງນີ້ ບໍ່ຕ້ອງໃສ່ກໍໄດ້. ແມ່ນເນາະ. ນ້ຳໃສ່ລະເດັກນ້ອຍຫຼິ້ນ. ມາລ້າງໜ້າກ່ອນເນາະ. ເອົ້າ ໂອ້ ນີ້ແຫຼະ ນີ້ແຫຼະ. ຕາຍຄັກ ເປັນໄມ້ຊິລ້າງໜ້າບໍ່ຈັກມັນລະດັບ. ໂອເຄ ເອົາ ມັນກ່ຽວກັບອັນນີ້ແຫຼະ. ເປັນຫຍັງບັດນີ້? ໄດ້ບໍ່ນ້ອງ? ປິດເປີດໃໝ່ເບິ່ງ. ໂອ້ຍ ມາແລ້ວ. ໂອ້ຍ ຕົກໃຈເບິດເລີຍຂ້ອຍ. ໃສ່ເອົາເບິດເລີຍ ຄັນເອົາເບິດ. ຢ່າງກຳລັງໄວ້. ເອີຍເນາະ. ເບິ່ງກ່ອນນະ. ຮະ ເບິ່ງນີ້. ໂອ້ ນີ້ຕ້ອງຕັກນ້ຳຢູ່ແລ້ວ. ບໍ່ໄດ້ອັນນັ້ນເດ້ພີ່ນ້ອງ ບໍ່ໄດ້ຕັ້ງເຮັດເອົາໃດ. ໂອ້ ໄປເຮັດເອົາແລ້ວ. ໂຕ ໄດ້ບາດນີ້. ນະ ເຫຼືອດານີ້ກໍປັດນີ້ເລີຍເອີຍ. ນະ ດານີ້ມາປັດນີ້ເລີຍ. ຮະ ບໍ່ໄດ້ ແລ້ວກັນ. ນ້ຳມັນເພຢູ່ໃສເນາະ? ຢູ່ປັກບໍ່ ຫຼືຢູ່ນີ້ນີ້ຮະ? ເພຢູ່ປັກຫຼືຢູ່ໃດນີ້ຮະ? ບໍ່ກ່ຽວ. ໂອ້ຍ ໂທລະສັບ ຕົກໃຈ ຕົກໃຈເອງບໍ່ນ້ອງຫຼານ? ບໍ່ເຫຼືອ ເດ້ ໄດ້ລະ. ມັນເປັນຫຍັງເນາະ? ໂອ້ ນ້ຳບາດມາບາດບໍ່ມາພີ່ນ້ອງເນາະ. ມັນຊິເປັນຍ້ອນຫຍັງ? ນ້ອງຫຼັງລາວ ໂອ້ຍ ໄດ້ໄປຕັກນ້ຳຢູ່ຫ້ວຍແລ້ວລາວວ່າ. ເກືອບໄດ້ ເກືອບຕັກນ້ຳຢູ່ຫ້ວຍແລ້ວ. ເປັນໄດນ້ອງ? ເສົາໃຫຍ່ຄັກບໍ່? ນີ້ງາມເລີຍ. ໂອ້ຍ ຫາຖືກະຕ່າສະບູມາອາບນ້ຳອີກກ່ອນ. ໂອ້ຍ ຫັ້ນ ຢຸດອີກແລ້ວ ນ້ອງທິງ ຢຸດອີກແລ້ວ. ເປັນຫຍັງເນາະ? ໂອ້ ມັນຊິຖືກເດ້ນີ້ກັນນະ. ຍາກ ມັນຢາກຈັບ. ນ້ຳມັນເບິດບໍ່ຈັກເນາະ. ໂອ້ ມັນເປັນອັນນີ້ ປັກມັນລວມໄປຊື່ແຕ່ວ່ານະຮະ. ໂອ້ຍ ຈັບໄດ້ຢ້ານວ່າພາສັບ. ເອົານ້ອງ ເອົາ ເອົານ້ອງ ເອົາ. ບໍ່ປ່ອຍກໍປ່ອຍເລີຍ. ອໍ ສາຍອັນນັ້ນມັນລວມມັນຊື່ ຕ້ອງງັບຄັນເອົາລົງເລີຍນັ້ນ. ເພັງ ພໍແລ້ວ ອາທິງເອີຍ ເພັງຕາ. ໂອເຄ very good. ຮຶບ ຫາຫິວຊ່ອຍບໍ່? ບໍ່ເປັນຫຍັງ ແລ້ວໃຫ້ຖືເອງກໍໄດ້. ຖ້າວ່ານ້ຳຢູ່ນີ້ບໍ່ໄດ້ກໍມີແຕ່ເອົານ້ຳຢູ່ຫ້ວຍມາໃຊ້ພີ່ນ້ອງເນາະ. ຕັກໄປໄວ້ຫຍັງ ໄວ້ໜຶ້ງເຂົ້າບໍ່ລະ? ເມື່ອຍບໍ່? ສຽງຄືຊິບໍ່ເຜົາເມື່ອຍບໍ່ຈັກເນາະ. ບໍ່ມີເຫື່ອບໍ່ມີແຮງ. ຊຸມື້ໄດ້ພີ່ນ້ອງເນາະ ທາງນ້ອງລັງເພິ່ນ ມີນ້ຳມີໃນ. ໂອ້ຍ ເບິດແລ້ວບໍ່? ເບິດແລ້ວ. ເອົາ ເຮັດແນວໃດ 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 ລືມຫຍັງມື້ນີ້? ເອີຍ ສະບາຍດີເດີ. ເອີຍ ສະບາຍດີປ້າລຸງເບິດສູ່ຜູ້ສູ່ຄົນເນາະ. ນ້ອງເພິ່ນກະຍັງບໍ່ຊິນນັ້ນແຫຼະພີ່ນ້ອງເນາະ. ກະຕ້ອງຊິນເດ້ບາດນີ້ເດີ. ລືມເລີຍຕະກີ້ ລືມເລີຍ. ມາໂຕນີ້ພີ່ນ້ອງ ນ້ຳນ້ອງເພິ່ນກໍໄດ້. ອັນນີ້ກິນໃນນີ້ພ້ອມບໍ່ແຕ່ເກົ່າ? ໂດຍ ກິນທີ່ນີ້. ເອົາ ພີ່ນ້ອງ ເຂົ້າໄປກາບທັກທາຍສະບາຍດີໝູ່ເພື່ອນເບິດທຸກຜູ້ທຸກຄົນເດີພີ່ນ້ອງເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍລາອີກຄືເກົ່າ. ເຈົ້າຊິເຮັດຫຍັງບາດ? ຍັງບໍ່ຮອດເວລາໜຶ້ງເຂົ້າ. ຍັງບໍ່ຮອດເວລາໜຶ້ງເຂົ້າ. ໂດຍ ຖ້າແຕ່ງົວມາພຸ້ນແຫຼະເນາະ. ມີຫຍັງເຮັດ ເຮັດກິນຫຍັງມື້ແລງ? ເນາະ ຍັງບໍ່ທັນໄດ້ເຮັດ. ຍັງບໍ່ທັນໄດ້ເຮັດ. ກະວ່າຊິເຮັດ ໂດຍ ກະວ່າຊິເຮັດຫຍັງກິນມື້ແລງນີ້? ເນາະ ກໍບໍ່ຮູ້ແຫຼະ ເບິ່ງຕາມອາຫານ. ມີຫຍັງກໍເຮັດ. ໂດຍ ຄືໄດ້ຍິນຂ່າວວ່າທອດໄຂ່ບໍ່ເປັນບໍ່? ໂດຍ. ບັກຫຼ້າ ຜູ້ຍິງເດ້ເນາະ ບໍ່ແມ່ນຜູ້ຊາຍ. ເຈົ້າຢ່າໄປຫຼິ້ນເສົາເດີ ຢ່າມັນລົ້ມທັບເດີລູກເດີ. ຫຼານ ມັນໄຫ້ ເວົ້າບໍ່ໄດ້ໄຫ້ເນາະ. ເອົ້າ ບໍ່ແນ່ ບໍ່ເຄີຍກະຢາຍຊະພີ່ນ້ອງ ໜ້າວ່າເພິ່ນຍັງຄືໂຈນຢູ່ ເດັກນ້ອຍເຫັນໄຫ້ລັດໄປວ່າ ເນາະ. ໄດ້ຍິນຂ່າວມາວ່າເຈົ້າທອດໄຂ່ບໍ່ເປັນບໍ່? ໂດຍ. ເວົ້າດອກ ເວົ້າແທ້ອີ່ຫຼີນີ້ບໍ່? ຄືວ່າແທ້ແຫຼະເນາະ. ໂອ້ຍ ອ້າຍບໍ່ເຊື່ອດອກ ແມ່ນຫຍັງກະເຮັດເປັນ ທອດໄຂ່ຊື່ໆກະຊິບໍ່ເປັນ. ໂອ້ຍ ບໍ່ເປັນແຫຼະ. ໂອ້ຍ ໄຂ່ນີ້ມັນຍາກອີ່ຫຼີ. ໂອ້ຍ ມັນຊ່າງວ່າແທ້ພີ່ນ້ອງເນາະ ທອດໄຂ່ບໍ່ເປັນ. ໂອ້ ມັນບໍ່ໄດ້ຍາກເດ້. ມັນຍາກ. ດຽວມື້ໜ້າອ້າຍຊິສອນເດີ. ມັນຍາກ ເພາະວ່າເຮົາຕ້ອງເຮັດໃຫ້ມັນງາມ. ຄັນບໍ່ງາມແລ້ວບໍ່ແຊບ. ບໍ່ງາມບໍ່ແຊບ. ໂດຍ. ເອົາທຳມະດາກໍໄດ້ ບໍ່ຕ້ອງເອົາງາມປານນັ້ນກໍໄດ້ເນາະ. ທອດພໍມັນສຸກກໍພໍແລ້ວເນາະ. ປົກກະຕິໄດ້ສາເຮັດແນວໃດກິນໄຂ່ນີ້? ແມ່ນລະ ມີແຕ່ຕົ້ມ. ຕົ້ມ ບໍ່ເຄີຍທອດຈັກເທື່ອເລີຍ. ໂດຍ. ເອົາມາກໍເຄາະໄຂ່ລົງ ແລ້ວກໍປຸງແປ້ງນົວ ລົດດີ ນ້ຳປາໜ້ອຍໜຶ່ງເນາະ ຂະໜໍ່ຜົງຫັ້ນນະ ແລ້ວກໍຕີໆ ເອົານ້ຳມັນໃສ່ໝໍ້ ເອົາໝໍ້ຄ້າງໄຟ ແລ້ວກໍອັນນັ້ນ ເອົາຫຍັບບັກຫຼ້າຫຍັບ ເວົ້າຫຼາຍກໍບໍ່ໄດ້ ເພິ່ນຊິໃຫ້ບໍ່ໄດ້ເນາະ. ທາງອ້າຍຊ່າງເພິ່ນກຳລັງເອົາອັນໄມ້ໄປກົບເນາະ. ປະລົງຈັກຊີ້ວ່າໄວຂະໜາດ ທີມຊ່າງ ໂອ້ຍ ຈວດໄດ້ໃຈ. ເຈົ້າກໍຈວດໂພດ ເພິ່ນວ່າ ປະລຸງເພິ່ນວ່າເນາະ. ນີ້ພີ່ນ້ອງເນາະ ຍາມຟ້າຍາມຝົນ ຄາດຄະເນໄວ້ວ່າ ຖ້າບໍ່ມີຟ້າບໍ່ມີຝົນນີ້ ໜ້າຊິແລ້ວໄວຢູ່ບ້ານນ້ອງເພິ່ນນີ້ເນາະ. ນີ້ແຫຼະ ຢ້ານຟ້າຢ້ານຝົນນຳແດ່ເນາະ. ກໍຄືວ່າທາງບ່າວຕຽງເນາະ ທາງລູກພີ່ຊວນໄປແຈກຂອງຢູ່ນ້ຳຖ້ວມຢູ່ທ່າແຂກພີ່ນ້ອງເນາະ. ຈັກແນວໃດກໍຊິໄດ້ໄປຫຼືບໍ່ເດີ ຖ້າເພິ່ນຊວນນີ້ກໍ ໂອ້ຍ ກໍຢາກໄປພ້ອມລຸງຢູ່ພີ່ນ້ອງເນາະ. ຜູ້ໃດມີລົດໃຫຍ່ກໍໄປຫັ້ນນະເນາະ ເອົາຂອງໄປແຈກ ຖົງຍັງຊີບ ເປັນນ້ຳຖ້ວມເດີພີ່ນ້ອງເດີເນາະ. ຖ້າວ່າຢູ່ໃກ້ ຢາກພານ້ອງລັງພຸ້ນແຫຼະໄປແຈກນຳ. ເຄີຍບໍ່ນ້ຳຖ້ວມທາງເຈົ້າ? ບໍ່ເຄີຍເນາະ. ບໍ່ເຄີຍ. ອັນເຊໂປນຖ້ວມເບິດນີ້ ບໍ່ມີບ່ອນຢູ່ເລີຍພີ່ນ້ອງເນາະ. ເອົາ ຈັ່ງໃດກໍສູ້ໆ ພີ່ນ້ອງຝັ່ງລາວເຮົາ ທາງນ້ຳຖ້ວມ ບໍ່ວ່າທາງລາວທາງໄທພີ່ນ້ອງເນາະ. ຊ່ວງນີ້ກໍໄດ້ລະດູຝົນນ້ຳຫຼາກ ໂອ້ຍເນາະ. ເມື່ອຍແລ້ວບໍ່? ຮະ? ບໍ່ ເພິ່ນ ທາງນັ້ນຊິພາກັນເມືອແລ້ວພີ່ນ້ອງເນາະ ທາງນັ້ນເນາະ. ອໍ ມີທາງ ຂີ່ລົດເມືອ ແລ້ວກໍມັນໃກ້ໆ ນີ້ເຢາະເບິ່ງ. ເນາະ ປ້າ ພີ່ນ້ອງເນາະ ໂອ້ ທາງນັ້ນກໍເອົາລົດຂຶ້ນລົດບາດນີ້ ເອົາລົດຂີ່ລົດເນາະ. ເອົາ ບ່າວເຜິ້ງກໍແຕ່ເກົ່າກໍເອົາລົດຂີ່ລົດມາຕະຫຼອດເດ້ພີ່ນ້ອງເນາະ. ຊ່ວງນີ້ລົດປ່ວຍ ລົດອ້າຍມັນເພ ກໍເລີຍບໍ່ໄດ້ເອົາຂຶ້ນມາ. ລົດປ່ວຍ ຊິເອົາຂຶ້ນສອງຄັນບໍ່ນະ? ໂອ້ ໄດ້ຢູ່ເນາະ ຄົນຫຼາຍຢູ່ພີ່ນ້ອງ ບໍ່ລົງໄປສໍ້ເພິ່ນດອກ ເອົາຂຶ້ນສອງຄັນເລີຍເນາະ. ໂດນລຽກແລ້ວນີ້ ເພິ່ນຊິໂດນລຽກຢູ່ໃນດ່ານໃຫຍ່ເນາະ ຕວດເອກະສານ. ຖ້າເອົາໄປສອງຄັນນີ້ ເພິ່ນຄິດວ່າເອົາລົດໄປຂາຍ ເພາະວ່າຖ້າບ່າວເຜິ້ງເຄີຍໂດນພີ່ນ້ອງເນາະ ຂາລົງມາເນາະ ແຕ່ກໍຜ່ານສະຫຼຸຍມາໄດ້ດີເນາະ ບໍ່ມີຫຍັງ. ເພິ່ນຢາກໄດ້ກໍຮຽບຮ້ອຍແລ້ວເນາະ ເພາະວ່າລົດບ່າວເຜິ້ງບໍ່ໄດ້ມີຫຍັງ ມີແຕ່ໃບນຳໃຊ້ຊື່ໆເນາະ ໄດ້ຂີ່ໃກ້ໆ ແຕ່ວ່າຈຳເປັນພີ່ນ້ອງເນາະ ມາໄກບໍ່ມີລົດຂີ່ ກໍຈຳເປັນຕ້ອງເອົາລົດແບບນັ້ນຂຶ້ນມາເລີຍເນາະ. ເມືອນຳບໍ່? ຊິເມືອນຳບໍ່? ເມືອຫຼິ້ນເດ້ ເອົາທາງເມືອນຳ. ບໍ່ ເມືອ ເອົ້າ ຢ້ານ ບໍ່ຢາກໄປເຫັນສະຫວັນບໍ່? ບໍ່ເຫັນ ຢ້ານແຫຼະ ເພາະວ່າເຮົາເປັນຄົນຢ້ານຄົນ. ເອົ້າ ອ້າຍເຈົ້າກໍເມືອນຳ. ແມ່ນ ເມືອແລ້ວກໍຊ່າງເພິ່ນ ແຕ່ວ່າຂ້ອຍບໍ່ຢາກ. ເຈົ້າບໍ່ຢາກເມືອກ່ຽວເຂົ້າຊ່ອຍບໍ່? ກ່ຽວເປັນບໍ່ເຂົ້າ? ກ່ຽວເຂົ້າ. ແມ່ນ. ເລື່ອງເຮັດວຽກນີ້ໄດ້. ເລັ່ງເຮັດວຽກກໍໄດ້. ໂດຍ ເອີ ເນາະ. ເຄີຍກ່ຽວຢູ່ບໍ່ເຂົ້າ? ເຄີຍກ່ຽວຢູ່ບໍ່? ບໍ່ເຄີຍ. ບໍ່ເຄີຍກ່ຽວເຂົ້າ ມີແຕ່ຮູດເຂົ້າທາງເຈົ້າເນາະ. ໂດຍ. ເອີ ເອົາ ເພາະວ່າທາງບ້ານນ້ອງເພິ່ນບໍ່ໄດ້ດຳນາພີ່ນ້ອງ ມີແຕ່ເຮັດໄຮ່ ເຮັດໄຮ່ແລ້ວກໍຮູດເຂົ້າ ເວລາກ່ຽວກໍຊິໂຄ້ງໆ ວ່າຊີ້ກ່ຽວ ຈັບມາແລ້ວກໍກ່ຽວຈົວະ ຈົວະ ມັນກໍຊິຈົວະຕົວນີ້. ເອີ ກ່ຽວຄືເຂົ້າເນາະ ກ່ຽວຫຍ້າກ່ຽວຫຍັງກໍກ່ຽວສະບາຍ. ເອີ ທາງບ່າວຕູນຊິເມືອເປັ່ງນ້ຳໃສ່ນາບໍ່ ຫຼືເມືອອັດນ້ຳ? ເພິ່ນຊິເມືອອັດນ້ຳນາເພິ່ນພີ່ນ້ອງເນາະ. ຝົນບໍ່ຕົກຫຼາຍມື້ແລ້ວ ຢູ່ທາງບ້ານສາມສີ່ມື້ກໍພາກັນເມືອຕັດບ້ານຄະນາໄວ້ ຢ້ານນ້ຳມັນແຫ້ງເບິດ ຈັກໜ່ອຍຝົນຊິບໍ່ຕົກຫັ້ນນະເນາະ. ເອີ ລຸງໜວດຍັງເນາະ ລຸງໜວດເນາະ ຍັງບໍ່ທັນເມືອເນາະ. ເດືອນ 12 ບໍ່? ປາໂທ້ ບາດນີ້ຂ້ອຍກໍຊິຢູ່ນຳເຈົ້ານີ້ແຫຼະຊະ. ເດືອນ 12 ພີ່ນ້ອງ ລຸງໜວດຊິເມືອເນາະ. ເອີ ເອົາ ພໍໄດ້ຢູ່ບໍ່? ເຊືອກມັນຊິຢູ່ບໍ່ນະ? ກໍຊິຢູ່ ສອງຮອບໄດ້ຢູ່ດອກເຊືອກຟາງເນາະ. ຄັນມັນສຽດສີນີ້ຂາດໄວ້ເດ້ເຊືອກຟາງນີ້ເນາະ. ບໍ່ມີຫຍັງຝາກຕ້ອນທາງທີມງານເພິ່ນຊ້ຳ ທາງນ້ອງລັງກໍໄດ້ ບໍ່ໄດ້ໄປໃສ. ເພາະວ່າຖ້າຕ້ອນຮັບທີມງານຢູ່ເຮືອນພີ່ນ້ອງເນາະ ແຕ່ເກົ່ານີ້ເພິ່ນຊິຕົ້ມໜໍ່ໄມ້ໃຫ້ເນາະ ແຕ່ມື້ນີ້ບໍ່ໄດ້ໄປຫາເນາະ. ເອີ ເອົາ ບໍ່ເປັນຫຍັງພີ່ນ້ອງ ໜໍ່ໄມ້ຊື້ເອົາຕາມທາງກໍໄດ້. ຕອນນີ້ໃຫ້ນ້ອງເພິ່ນເບິ່ງວຽກຊ່ອຍກັນກ່ອນເນາະ. ເອີ ທາງລຸງໜວດຊື້ນ້ຳສະອາດມາໃຫ້ຖັງໜຶ່ງ. ໂອ້ ຂາດກະຕິກເດ້ເນາະ ຕິກໃສ່ນ້ຳເຢັນ. ເຄີຍກິນຢູ່ບໍ່ນ້ຳເຢັນນີ້? ເວົ້າອີ່ຫຼີນີ້. ກໍອັນນີ້ເດ້. ຮະ? ນ້ຳເຢັນ ແຕ່ວ່ານ້ຳກ້ອນບໍ່ເຄີຍ ນ້ຳເຢັນຊື່ໆ. ນ້ຳກ້ອນ? ແຕ່ວ່າເຂົາໃສ່ຕູ້ເຢັນນະ ເຮົາບໍ່ເຄີຍ. ອໍ ຖ້າວ່າໃສ່ນ້ຳກ້ອນກິນ ເຄີຍກິນຢູ່? ເຄີຍຢູ່. ແຕ່ວ່ານ້ຳມັນອອກມາຈາກຕູ້ເຢັນນີ້ບໍ່ເຄີຍກິນ? ບໍ່ເຄີຍ. ພີ່ນ້ອງເອີຍເນາະ. ຈັກ ກໍຕ້ອງມີຕູ້ເຢັນຢູ່ແລ້ວເນາະ. ແມ່ນ ເຖິງແບບຊິກິນນ້ຳເຢັນຫັ້ນນະ ຖ້າບໍ່ມີຕູ້ເຢັນກໍບໍ່ໄດ້ມີກິນ. ເອີຍ ບໍ່ເຄີຍກິນນ້ຳເຢັນພີ່ນ້ອງເນາະ. ບໍ່ເຄີຍກິນນ້ຳເຢັນເປັນຂວດທີ່ແຊ່ຕູ້ ມີແຕ່ກິນນ້ຳໃສ່ນ້ຳກ້ອນໃຫ້ມັນເຢັນແລ້ວກິນແບບນັ້ນເນາະ. ເອີ ເນາະ ສົມມຸດວ່າມີເຮືອນງາມແລ້ວເນາະ ສົມມຸດວ່າໂຊກດີ ແລ້ວມີຕູ້ເຢັນບາດ ຊິໃຊ້ເປັນຢູ່ບໍ່ບາດ? ບໍ່ຮູ້ຄືກັນແຫຼະ ເຮົາຍັງບໍ່ເຄີຍອັນນັ້ນ ໄປຖະໜັດນະ. ເຄີຍເຫັນຢູ່ບໍ່ຕູ້ເຢັນ? ເຄີຍຢູ່ ບ້ານນີ້ເຄີຍຊື້ຢູ່. ແລ້ວບໍ່ເຄີຍໄດ້ໃຊ້ນຳເພິ່ນຈັກເທື່ອ. ໂດຍ. ເອີ ເນາະ ບໍ່ເຄີຍກິນນ້ຳເຢັນໃນຕູ້ພີ່ນ້ອງເນາະ. ອັນນີ້ກະປີ 2026 27 ແລ້ວ ກໍຖືວ່າມາໄກແລ້ວພີ່ນ້ອງເນາະ. ກໍຄືວ່າແຫຼະ ທາງນີ້ຍັງ ກະຊິເວົ້າຂໍໂທດຂໍອະໄພພີ່ນ້ອງ ກະຊິລ້າຫຼັງກວ່າບ້ານເຮົາຫຼາຍເຕີບຢູ່. ກະປຽບຄືທາງບ້ານຊຸມຂ້ອຍເນາະ ບ້ານທາງບ່າວເຜິ້ງນີ້ ກະຄືປະເທດໄທສະໄໝ 40-50 ປີກ່ອນເນາະ ກະຊິປະມານນັ້ນແຫຼະເນາະ. ແຕ່ລະບ້ານ ໝູ່ບ້ານຂອງເພິ່ນນີ້ກະປັບປຸງຂຶ້ນໄປອີກເນາະ ກະປະມານນັ້ນ ກະຕາມລະດັບຫັ້ນນະພີ່ນ້ອງເນາະ. ເອີ ຄືເດັກນ້ອຍຫາກະໃຫຍ່ ຫາກະຍ່າງ ຍ່າງແລ້ວກະແລ່ນ ແລ່ນແລ້ວກະໂດດບາດນີ້ເນາະ. ປະມານນັ້ນເນາະ. ໄມ້ກ້ານເຫຼືອງມີແຕ່ເສັ້ນງາມໆເນາະ. ເອົາ ລຸ້ນຕື່ມກັນເບິ່ງອີກພີ່ນ້ອງເນາະ. ເຮັດໄດ້ເດ້ເນາະ. ໄປຊື້ນ້ຳເຢັນມາໃຫ້ເຈົ້າລອງກິນເບິ່ງບໍ່? ບໍ່ ບໍ່ຕ້ອງກໍໄດ້ ເນາະ. ເອີ ເອົາ ພີ່ນ້ອງເນາະ ມີແຕ່ມື້ໜ້າເບິ່ງອີກກ່ອນພີ່ນ້ອງເດີ ຊິຫາກະຕິກມາໃຫ້ນ້ອງເພິ່ນເນາະ. ຫາກະຕິກມາໃຫ້ ແລ້ວເຈົ້າຊື້ນ້ຳກ້ອນມາໃສ່ເອງເດີ. ໂດຍ. ເອີ ເອົານ້ຳກ້ອນມາໃສ່ໄວ້ໃຫ້ຊ່າງກິນ ເຈົ້າກິນເນາະ. ນ້ອງທິງກິນເບິດແຫຼະ ໃຜຢາກ ທີມງອກທີມງານເນາະ. ໂດຍ. ພໍໄດ້ກິນນ້ຳເຢັນເນາະ. ແລ້ວກໍຍັງບໍ່ລືມຕຳຫົວສີໄຄເຮົາ ເພາະວ່າອ້າຍເຮົາແຕ່ກີ້ກໍຕຳແລ້ວ. ແມ່ນ ດຽວອ້າຍຊິໄປອັນນັ້ນ ຫາໝາກກະຖິນກ່ອນ. ໝາກກະຖິນອ່ອນເຫັນຢູ່ໃສ? ຫຶ? ໝາກກະຖິນອ່ອນເຈົ້າເຫັນຢູ່ໃສ? ບໍ່ມີ. ມີແຕ່ໝາກກະຖິນແກ່. ໂດຍ. ຄ່ອຍໄປເບິ່ງ. ບໍ່ ແກ່ແລ້ວ ແກ່ແລ້ວ ມີແຕ່ມື້ໜ້າພຸ້ນແຫຼະເນາະ. ຕອນນີ້ກໍເບິ່ງນ້ອງເພິ່ນກໍເມື່ອຍແລ້ວພີ່ນ້ອງ. ບໍ່ວ່າບໍ່ເມື່ອຍ ຢ່າເວົ້າວ່າບໍ່ເມື່ອຍ ເມື່ອຍເດ້ເນາະ. ເອີ ປາດ ໂທ້ ຊ່າງເພິ່ນລຸຍຂະໜາດເລີຍ. ບໍ່ມີຫຍັງມາຝາກເພິ່ນເລີຍ. ບໍ່ເປັນຫຍັງນ້ອງເອີຍເນາະ ເຮົາກໍຄາວຽກຄາງານເນາະ. ເຈົ້າຄິດແນວນັ້ນກໍດີ ເພາະວ່າບັດມື້ໜ້າມື້ໃນ ແລ້ວວຽກແລ້ວງານແລ້ວຫຍັງແລ້ວ ທີມງານເມືອກະ ຄັນຢາກຕອບແທນທີມງານເພິ່ນກະມີແຕ່ຫັກໜໍ່ໄມ້ມາໃຫ້ຜູ້ລະເນາະ ຜູ້ລະຍອດກະພໍ. ເດີ ແຕ່ມື້ນີ້ມີວຽກແຮງລະ. ເດີ ຫັ້ນແຫຼະ ທາງຊຸມອ້າຍກະບໍ່ໄດ້ຄາດຫວັງຫຍັງດອກເນາະ ກໍມີແຕ່ຊ່ອຍດ້ວຍຈິດດ້ວຍໃຈຫັ້ນແຫຼະເນາະ ດ້ວຍເຫື່ອດ້ວຍແຮງວ່າຊັ້ນຊະເນາະ. ທາງທີມງານກະຊ່ອຍດ້ວຍເຫື່ອດ້ວຍແຮງ ດ້ວຍແຮງຈິດແຮງໃຈ. ຮະ? ງົວເມືອແລ້ວ ງົວເມືອແລ້ວ. ງົວມາພີ່ນ້ອງເນາະ ໄປຮັບງົວບາດນີ້. ພາໄປຮັບງົວກ່ອນ ລືມເພິ່ນ. ໂອ້ ລາວຈື່ສຽງໝາກກະລິ່ງ. ວ້າຍ ງົວກໍ ຕາຍກັກແລ້ວ ນ້ອງເພິ່ນຈື່ສຽງໝາກກະຫຼົກກ່ອນ. ໂດຍ. ເຮັດ ໄປມັນລົບລຸກໃຫ້ລະກລອກ ອາເຊິ່ງທີ່ມັນລົບລຸກໃຫ້ລະກລອກ. ຄືແຕ່ລະ ແມ່ ມາຍໍອັນນີ້ໄປໄວ້ໃຫ້ແດ່. ຮະ ມາເບິ່ງຢູ່ ໄປຢູ່ໄປໄດ້ ຍໍໃຫ້ແດ່. ຫຍອກເພິ່ນພີ່ນ້ອງເນາະ ຫຍອກເດີແມ່ເດີເນາະ ຂໍໂທດຂໍອະໄພຫຼາຍໆ. ເປັນໄງ ງາມບໍ່? ອໍເນາະ ເອົານອນເຝົ້າດີໆເດີມື້ແລງເດີ. ຢ່າໃຫ້ເດັກນ້ອຍໄປຍໍຫຼິ້ນໄດ໋. ຢ້ານເດັກນ້ອຍລູກຫຼານເຈົ້ານີ້ໄປຍໍຫຼິ້ນເດີ. ເອົາພີ່ນ້ອງເນາະ. ຮຶບ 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 ຍາດເອົາອັນສົ່ງນຳງົວ. ທາງ ຮຶບ ຮຶບ ຄ່ອຍໆ ຄ່ອຍໆ ຢ້ານລົ້ມ. ເຈົ້າເລີຍໄປ. ເນາະ ເພາະວ່າຄອກງົວເຫັນແລ້ວກະ ເຫັນແລ້ວກະເຫັນອີກພີ່ນ້ອງເນາະ ກະມີແຕ່ໃຫ້ເປັນຮູບເປັນຮ່າງຂຶ້ນໂຄງສ້າງໂຄງຫຍັງແລ້ວ ມັນແດດຄັກໆ ກະຈັ່ງຊິພາກັນນີ້ແຫຼະເດີ. ໜຶ່ງເສົາ ສອງເສົາ ສາມເສົາ ສີ່ເສົາເນາະ ໜ້າຈະສີ່ເສົາ. ເຮັດກະເທີບງົວຂຶ້ນ ສັງກະສີກະເກັບເອົາໂຕນີ້ແຫຼະນີ້ ຄັນວ່າໂຕໃດໃຊ້ໄດ້ກະເອົາ ກະໃຊ້ໄດ້ເບິດຫັ້ນແຫຼະເນາະ. ເຮົາກະຂັງໄປກະໄຄກວ່າບໍ່ມີແນວຂັງ. ໃສ່ເບິດນີ້ເລີຍ. ຮະ? ໃສ່ເບິດນີ້ເລີຍ. ໄດ້ເບິດນີ້ ໃສ່ເບິດນີ້ເລີຍ ເຂົາວ່າ. ໃສ່ໄດ້ເບິດນີ້ຢູ່ເນາະ. ດີແຫຼະພີ່ນ້ອງເນາະ ຈັ່ງຊິໄດ້ມີບ່ອນເຊົາໃຫ້ງົວເພິ່ນເນາະ. ນ້ອງເພິ່ນວ່າງົວນີ້ບໍ່ເຄີຍໄດ້ນອນ ມີແຕ່ຢືນບໍ່? ຄັນຍາມຝົນຫັ້ນນະ. ໂດຍ ຢືນແຫຼະ ນອນບໍ່ໄດ້ເນາະ ຂີ້ຕົມ ຂີ້ຕົມເປື້ອນ ນ້ຳເປື້ອນ ໜາວ ງົວບໍ່ມັກນ້ຳພີ່ນ້ອງເນາະ. ແດດແກ່ໆ ອີ່ຫຼີນີ້ເນາະ. ໂອ້ ທາງນັ້ນເມື່ອຍແລ້ວ. ເອົາ ເອີ້ນບອກທີມງານ ເຮັດແນວໃດ ທີມງານຊິເມືອໄປ ໄປຢືນບອກເພິ່ນດູເນາະ. ເຈົ້າໄວ້ ໂຕທີມງານຊິເມືອລະເນາະ. ໂອ້ຍ ຂ້ອຍຢ້ານ. ຈະຢ້ານຫຍັງນະ? ຢ້ານເພິ່ນແຫຼະ. ຢ້ານຫຍັງ? ເອີ້ນບອກເພິ່ນແດ່ແມ່. ນີ້ກໍບອກ ຮູ້ຈັກຢູ່ບໍ່? ຢ້ານເພິ່ນບໍ່ໄດ້ຍິນ. ລອງເອີ້ນເບິ່ງ. ບໍ່ຄືກັນ. ບ່າວຕູນເດ້ຫາ ເອີ້ນແດ່ແມ່ ເອີ້ນແດ່ແມ່. ເມືອກ່ອນເດີ ເມືອກ່ອນເດີ. ໄດ້ ເມືອກ່ອນເດີ ວ່າເພິ່ນເມືອແລ້ວກໍ ບາຍບາຍ ບາຍບາຍ ບາຍບາຍເພິ່ນແດ່. ຢ້ານແຫຼະ. ຢ້ານບໍ່? ບໍ່ຕ້ອງຢ້ານດອກ. ບາຍບາຍເດີບ່າວຕູນ ເມືອກ່ອນເດີຊັ້ນ. ເອົາ ແຕ່ລະຄົນຢ້ານກ່ອນ. ເພິ່ນເມືອນີ້ໃຫ້ເພິ່ນເປັນແນວໃດ? ເດີນທາງປອດໄພເດີຊະ. ໃຫ້ເມືອເດີນທາງປອດໄພເດີ ຄ່ອຍເມືອຄ່ອຍມາຊັ້ນຕະວ່າເນາະ. ປະມານນັ້ນເນາະ. ຊິເມືອໄວແທ້ເນາະ. ໂອ້ ເພິ່ນມາແຕ່ດົນເລີຍ ບ່າວຕູນກັບທາງອາຈານລາວເພິ່ນກັບອັນເພິ່ນເມືອພ້ອມທັງບ່າວຊຽງພີ່ນ້ອງເນາະ. ເອົາ ແດດແກ່ໆ ຊ້ຳມື້ນີ້. ໂທ້ ງົວໝໍກໍເຂົ້າຄອກເຂົ້າແຫຼ່ງຮຽບຮ້ອຍແລ້ວບາດນີ້ເນາະ. ມາເຂົ້າຮົ່ມກ່ອນລະ ຮ້ອນຫຼາຍ ຮ້ອນຫຼາຍ ຮ້ອນແດດ. ໂທ້ ເນາະ ຄອນໄມ້ໃຫຍ່ນີ້ຍັງຊິເອົາໄວ້ຢູ່ພີ່ນ້ອງເນາະ ແຕ່ວ່າລໍຖ້າກັນເນາະ ເພິ່ນຊິເຮັດຫຍັງ ເຮັດຫຍັງຢູ່ໃສຫັ້ນນະ. ອໍ ເກືອບລົ້ມພີ່ນ້ອງເນາະ ຍ່າງມາໂຄມເມື່ອກີ້ນີ້. ເຖິງຊິຕັດແລ້ວກໍຍັງບໍ່ເບິດເນາະ ຕ້ອງເຮັດແນວໃດ ມີວິທີເອົາອອກບໍ່ເນາະ ອັນນີ້ນະ? ໂອ້ຍ ກໍຕ້ອງມີຈັກຫັ້ນແຫຼະເນາະ. ມັນຕ້ອງເອົາພ້າ ຫຼືເອົາຂວານມາສັບອອກເທື່ອລະໜ້ອຍ ພີ່ນ້ອງເນາະ ຫຼືວ່າມັນແຫ້ງນີ້ຈຶ່ງຈູດ ກໍຄືຊິບໍ່ທັນໄດ້ຈູດ ຕ້ອງໄດ້ສັບອອກເນາະ. ໂອເຄ. ນ້ອງທິງມີວິທີເອົາອອກບໍ່? ມີວິທີເອົາອອກບໍ່? ຮະ? ທັນເນາະ ທັນອອກ. ເອົາຂວານສັບອອກພີ່ນ້ອງເນາະ. ໂອ້ຍ ຖືວ່າແກ່ນບັກໃຫຍ່ໜຶ່ງ. ເອົາ ມີແຕ່ຜູ້ແລພີ່ນ້ອງເນາະ ດຽວມື້ໜ້າມື້ໃດຈັ່ງວ່າກັນຕື່ມອີກ. ສຳລັບຄລິບນີ້ ທາງບ່າວເຜິ້ງກັບນ້ອງລັງຊິຂໍໂຕລ່ຳລາແລ້ວ. ເບິ່ງຊົງນ້ອງເພິ່ນກະຫາຍໃຈໂລຍລິນແລ້ວພີ່ນ້ອງເນາະ. ເອົາ ລາປ້າລຸງເພິ່ນກ່ອນລະ. ສະບາຍດີ ເນາະ. ເອົາມາ ເອົາຕຶ້ມໄປມາບາດນີ້. ເນາະ ໄປພີ່ນ້ອງເອີຍເນາະ ຢູ່ດີມີແຮງເບິດທຸກຜູ້ທຸກຄົນ. ສຳລັບຄລິບນີ້ ທາງບ່າວເຜິ້ງຂໍໂຕລ່ຳລາແລ້ວ. ສະບາຍດີຈ້າ. ທາງປ້າລຸງເພິ່ນບໍ່ມັກສຽງກົບປານໃດພີ່ນ້ອງເນາະ ມັນແສບຫູຫຼາຍເນາະ ແງນໆຢູ່. ຈຳເປັນແລ້ວພີ່ນ້ອງເນາະ ຕ້ອງອັບເດດໃຫ້ທາງປ້າລຸງເພິ່ນ. ໂອ້ ໄມ້ກໍຂຶ້ນເນາະ ງາມໆເລີຍນີ້ເນາະ. ເສົາ ມີເສົານ້ອຍເສົາໃຫຍ່ເນາະ ແຕ່ກໍເພິ່ນກົບໃຫ້ມັນສ່ຳກັນເນາະ. ອັນນີ້ເສົາກໍໜ້າ 15 ນະ ເຮົາສັ່ງມາກໍໄດ້ ບລັອກເພິ່ນມີໜ້າ 15 ໜ້າ 16 ໜ້າ 20 ໜ້າ ບາງເສົາ. ໂອ້ ສຽງແຊວໆຢູ່ພີ່ນ້ອງເນາະ. ເອົ້າ ເນາະ ສຳລັບຄລິບນີ້ ທາງເພິ່ນຂໍໂຕລ່ຳລາແລ້ວ ຢູ່ດີມີແຮງເບິດທຸກຜູ້ທຸກຄົນ. ສະບາຍດີຈ້າ.